ດີພໍ່ແມ່ພີ່ນ້ອງທີ່ຮັກໃນພະເຢຊູຄຣິດທຸກທ່ານເນາະ ທີ່ກຳລັງຮັບຟັງ ແລະ ຮັບຊົມໃນຂະນະນີ້ເນາະ. ບໍ່ວ່າທ່ານຈະຢູ່ໃສ ພວກເຮົາກໍສາມາດໃກ້ຊິດກັນໄດ້ເນາະ ໂດຍພະຄຳຂອງພະເຈົ້າ ໃນຄວາມເຊື່ອອັນດຽວກັນເນາະ. ນີ້ແຫຼະຈຶ່ງເປັນເຫດ ແລະ ລາຍການຂອງພວກເຮົາເນາະ ເກີດຂຶ້ນ ກໍເພາະວ່າເປັນການເຊື່ອມຕໍ່ຄວາມເຊື່ອເນາະ ເຊື່ອມຕໍ່ຄວາມສຳພັນຂອງເຮົາທີ່ມີກັບພະເຈົ້າ ແລະ ທີ່ມີຕໍ່ຄຣິສຕຽນທີ່ຢູ່ທຸກມຸມໂລກທີ່ເຊື່ອພະເຈົ້າແທ້ເນາະ ທີ່ເປັນລູກຂອງພະເຈົ້າແທ້ ທີ່ຕ້ອນຮັບພະເຢຊູຄຣິດມາເປັນພະຜູ້ຊ່ວຍເນາະ. ພວກເຮົາກໍໄດ້ເປັນພີ່ນ້ອງກັນ ເປັນຄອບຄົວດຽວກັນເນາະ. ໂອເຄ ມື້ນີ້ກໍຂອບຄຸນພະເຈົ້າເນາະ. ເລື່ອງນີ້ກໍເປັນເລື່ອງທີ່ສຳຄັນ ທີ່ຢາກຈະເອົາມາເວົ້າເນາະ ເພື່ອຢາກຈະໜູນໃຈພວກເຮົາທີ່ເປັນຄຣິສຕຽນແລ້ວ ເຮັດແນວໃດເຮົາຈະຕິດຕາມພະເຢຊູຄຣິດເນາະ ແລະ ກໍເຮັດໃຫ້ພະອົງພໍພະໄທໃນຊີວິດຂອງເຮົາໄດ້. ພີ່ນ້ອງທີ່ຮັກ ຢາກຈະໃຫ້ເຮົາຟັງດີໆເນາະ ເລື່ອງລາວເຫຼົ່ານີ້ ແລະ ຫຼັງຈາກນັ້ນຢາກຈະໃຫ້ເຮົາຕັດສິນໃຈທີ່ຈະເຮັດຕາມພະເຢຊູຄຣິດເນາະ ຕິດຕາມພະອົງເນາະ. ໃຫ້ເຮົາອະທິຖານ ແລະ ອ່ານສຶກສາພະຄຳຂອງພະເຈົ້າ ດຳເນີນຊີວິດກັບພະເຈົ້າແບບໃກ້ຊິດເນາະ. ຫຼັງຈາກນັ້ນພວກເຮົາກໍຈະເຂົ້າໃຈເອງວ່າ ການຕາມພະເຢຊູນັ້ນເປັນແນວໃດເນາະ. ມື້ນີ້ຫົວຂໍ້ຂອງເຮົາ ການຕາມພະເຢຊູເນາະ ຂໍ້ພະຄຳພີໃນໜັງສືລູກາບົດທີ 9 ຂໍ້ທີ 23 ເຖິງຂໍ້ທີ 26 ເນາະ. ໜ້າຈໍເພິ່ນບອກວ່າ ພະອົງຈຶ່ງຕັດແກ່ເຂົາທັງຫຼາຍວ່າ ຖ້າຜູ້ໃດຢາກຈະຕາມເຮົາມາ ໃຫ້ຜູ້ນັ້ນເອົາຊະນະຕົນເອງ ແລະ ຮັບກາງແຂນຂອງຕົນແບກທຸກວັນ ແລະ ຕາມເຮົາມາ. ເພາະວ່າຜູ້ໃດຢາກຈະເອົາຊີວິດລອດ ຜູ້ນັ້ນຈະເສຍຊີວິດ, ແຕ່ຜູ້ໃດຈະເສຍຊີວິດເພາະເຫັນແກ່ເຮົາ ຜູ້ນັ້ນຈະໄດ້ຊີວິດລອດ. ເພາະຖ້າຜູ້ໃດຈະໄດ້ສິ່ງຂອງສິ້ນທັງໂລກ ແຕ່ຕ້ອງເສຍຕົວຂອງຕົນເອງ ຫຼື ຖືກຖິ້ມເສຍ ຜູ້ນັ້ນຈະໄດ້ປະໂຫຍດອັນໃດ? ເພາະຖ້າຜູ້ໃດມີຄວາມອາຍເພາະເຮົາ ແລະ ຖ້ອຍຄຳເຂົາ, ບຸດມະນຸດກໍຈະມີຄວາມອາຍເພາະຜູ້ນັ້ນ ເມື່ອທ່ານສະເດັດມາດ້ວຍສະຫງ່າລາສີຂອງທ່ານເອງ ແລະ ຂອງພະບິດາ ແລະ ຂອງເຫຼົ່າທູດສະຫວັນບໍລິສຸດເນາະ. ນີ້ຄືສິ່ງທີ່ພະເຢຊູຈະຕ້ອງການທີ່ຈະບອກພວກເຮົາເນາະ ໃນມື້ນີ້ກໍຄື ເພິ່ນບອກວ່າ ພະອົງບອກວ່າ ຖ້າຜູ້ໃດຢາກຈະຕາມເຮົາມາເນາະ ໃຫ້ຜູ້ນັ້ນເອົາຊະນະຕົນເອງ ແລະ ຮັບກາງແຂນຂອງຕົນແບກທຸກວັນ ແລະ ຕາມເຮົາມາ. ການຕິດຕາມພະເຢຊູຄຣິດ ການດຳເນີນຊີວິດຄຣິສຕຽນບໍ່ແມ່ນເລື່ອງງ່າຍ. ໂອ້ ຍາກສຸດໆເລີຍເນາະ, ແຕ່ກໍບໍ່ແມ່ນຍາກເລີຍທີ່ເຮົາເຮັດບໍ່ໄດ້ເນາະ. ໃນໂລກນີ້ເນາະ ຖ້າວ່າເຮົາໄດ້ຊື່ວ່າເປັນຄຣິສຕຽນແລ້ວ ມັນກໍບໍ່ມີອີ່ຫຍັງງ່າຍ ແລະ ກໍບໍ່ມີອີ່ຫຍັງຍາກເນາະ, ເພາະວ່າພວກເຮົາສາມາດເຮັດທຸກສິ່ງທຸກຢ່າງໄດ້ ໂດຍທີ່ຮຽນຮູ້ຈາກພະເຢຊູຄຣິດເນາະ. ໃນມື້ນີ້ເອງ ພະອົງບອກວ່າ ຖ້າຜູ້ໃດຢາກຈະຕາມເຮົາມາ, ຢາກຈະຕາມເຮົາມາ, ເຮົາມານີ້ແມ່ນຜູ້ໃດ? ເຮົາມານີ້ກໍຄືພະເຢຊູຄຣິດ. ພະອົງບອກເນາະ ຖ້າຜູ້ໃດຢາກຈະຕາມເຮົາມາເນາະ, ຢາກຈະຕາມພະອົງ, ສິ່ງທີ່ຄົນນັ້ນຈະຕ້ອງເຮັດມີຢູ່ສາມອັນເນາະ, ຢູ່ໃນຂໍ້ນີ້ໝົດເລີຍ. ເພິ່ນບອກວ່າ ໃຫ້ຜູ້ນັ້ນເອົາຊະນະຕົນເອງ ແລະ ຮັບກາງແຂນຂອງຕົນແບກທຸກວັນ ແລະ ຕາມເຮົາມາ. ຄວາມຈິງຂ້າພະເຈົ້າມັກທີ່ພາສາອັງກິດບອກວ່າໃຫ້ປະຕິເສດເນາະ, deny ເພິ່ນບອກວ່າ ກໍຄືການປະຕິເສດຕົວເອງ. ພະເຢຊູຄຣິດບອກວ່າ ຖ້າຜູ້ໃດຢາກຈະຕາມພະອົງໄປ ຈະຕ້ອງປະຕິເສດຕົວເອງ. ປະຕິເສດແນວໃດ? ການເອົາຊະນະຕົວເອງ ຫຼືວ່າການປະຕິເສດຕົວເອງນີ້ ມັນໝາຍຄວາມວ່າແນວໃດເນາະ? ໃນໜັງສືພະຄຳພີບອກເນາະ, ຕໍ່ໄປເຮົາຈະໄດ້ອ່ານໃນໜັງສື ມີການຜິດພາດໜ້ອຍໜຶ່ງ ຢູ່ໜ້າຈໍຂອງເຮົາເນາະ. ພະຄຳພີບອກວ່າ ເຫດທີ່ເຮົາຈະຕ້ອງເອົາຊະນະຕົວເອງນັ້ນ ກໍເພາະວ່າ ໃນ 1 ໂຄຣິນໂທບົດທີ 6 ຂໍ້ທີ 20 ເນາະ, 1 ໂຄຣິນໂທບົດທີ 6 ຂໍ້ທີ 20 ພະຄຳພີບອກວ່າ ພະເຈົ້າໄດ້ຊົງຊື້ທ່ານໄວ້ແລ້ວຕາມລາຄາ, ເຫດສະນັ້ນທ່ານຈົ່ງຖວາຍພະກຽດແດ່ພະເຈົ້າດ້ວຍຮ່າງກາຍຂອງທ່ານ ແລະ ດ້ວຍຈິດວິນຍານຂອງທ່ານ ເຊິ່ງເປັນຂອງພະເຈົ້າ. ພະຄຳພີຂໍ້ນີ້ໄດ້ບອກພວກເຮົາຢ່າງຊັດເຈນວ່າ ພະເຈົ້າໄດ້ຊົງຊື້ເຮົາໄວ້ແລ້ວຕາມລາຄາເນາະ. ສະນັ້ນ ຈົ່ງຖວາຍກຽດແດ່ພະເຈົ້າດ້ວຍຮ່າງກາຍ ແລະ ດ້ວຍຈິດວິນຍານ ທັງໂຕທັງຫົວໃຈຂອງເຮົາ ໃຫ້ພະເຈົ້າ. ພະເຈົ້າເອົາຫຍັງຊື້ເຮົາ? ພະເຈົ້າບໍ່ໄດ້ເອົາເງິນເອົາຄຳຊື້ພວກເຮົາ. ບໍ່ແມ່ນເງິນ ແລະ ຄຳທີ່ຊ່ວຍຂ້າໃຫ້ລອດພົ້ນບາບ, ຊັບສິນແມ່ນມາກມາຍ ຊ່ວຍວິນຍານບໍ່ໄດ້ເລີຍເນາະ, ບົດເພງນັ້ນ. ໂລຫິດທີ່ກາງແຂນເປັນຮາກຖານໝັ້ນຄົງໜັກໜາ, ບອກ ພະເຢຊູຊົງສິ້ນຊີວາ ໄຖ່ຂ້າໃຫ້ລອດບາບເນາະ. ເພງນີ້ເພິ່ນບອກວ່າບໍ່ແມ່ນເງິນ ຫຼື ທອງ, ບໍ່ແມ່ນເງິນ ຫຼື ຄຳທີ່ພະເຈົ້າຊື້ເຮົາ, ແຕ່ພະເຢຊູຄຣິດເພິ່ນເອົາພະໂລຫິດຂອງພະອົງ ພະໂລຫິດທີ່ມີຄ່າທີ່ສຸດເນາະ ເອົາພະໂລຫິດ ຫຼືເວົ້າງ່າຍໆເລີຍ ພະອົງເອົາຊີວິດຂອງພະອົງແລກຊີວິດຂອງພວກເຮົາເນາະ ດ້ວຍການຍອມຕາຍເທິງໄມ້ກາງເຂນແທນຄວາມຜິດບາບເຮົາ. ສະນັ້ນ ໃນຂໍ້ນີ້ບອກວ່າພະເຈົ້າຊົງຊື້ເຮົາໄວ້ແລ້ວ. ເມື່ອພະເຈົ້າຊື້ເຮົາໄວ້ແລ້ວ ເຮົາກໍເປັນຂອງພະອົງຂາດໂຕເນາະ. ຢ່າເວົ້າວ່າເຮົາເປັນຂອງເຮົາອີກເດ້ ພະເຈົ້າຊື້ເຮົາແລ້ວເນາະ. ເມື່ອພະເຈົ້າຊື້ເປັນຂອງພະອົງ ແລະ ເພິ່ນບອກວ່າຊີວິດເກົ່າຂອງເຮົານັ້ນຕາຍແລ້ວເນາະ. ໃນໂຣມບົດທີ 6 ຂໍ້ທີ 6 ບອກວ່າ ເຮົາທັງຫຼາຍຮູ້ແລ້ວວ່າມະນຸດເກົ່າຂອງເຮົານັ້ນໄດ້ຖືກຄຶງໄວ້ກັບພະອົງແລ້ວ ເພື່ອໂຕທີ່ບາບນັ້ນຈະຖືກທຳລາຍໃຫ້ສິ້ນໄປ ເພື່ອເຮົາຈະບໍ່ເປັນຂ້າທາດຂອງບາບອີກຕໍ່ໄປ. ຄືກັນເຊັ່ນນັ້ນແຫຼະ ທ່ານທັງຫຼາຍ ຈົ່ງຖືວ່າທ່ານໄດ້ຕາຍຕໍ່ບາບ ແລະ ມີຊີວິດຢູ່ເພື່ອພະເຈົ້າໃນພະເຢຊູຄຣິດ ອົງພະຜູ້ເປັນເຈົ້າຂອງເຮົາ. ໃນຂໍ້ນີ້ເພິ່ນບອກວ່າ ເຮົາຮູ້ແລ້ວວ່າຊີວິດເກົ່າຂອງເຮົານັ້ນຖືກຄຶງໄວ້ກັບພະເຢຊູຄຣິດ. ຕອນທີ່ພະອົງຕາຍເທິງໄມ້ກາງເຂນ ຮູ້ບໍ່? ຊີວິດເກົ່າຂອງເຮົານັ້ນກໍຖືກຄຶງພ້ອມກັບພະອົງເນາະ. ເພິ່ນບອກວ່າເພື່ອໂຕທີ່ບາບຈະຖືກທຳລາຍເນາະ. ເວລາເຮົາຖືກຄຶງມັນແລ້ວຕາຍ ສະແດງວ່າໂຕນັ້ນຊີວິດເກົ່າຂອງເຮົາຕາຍໝົດເນາະ. ຕໍ່ໄປເຮົາກໍບໍ່ຕ້ອງເປັນທາດຂອງບາບເນາະ. ເພິ່ນບອກວ່າໃຫ້ເຮົາຖືວ່າເຮົາໄດ້ຕາຍຕໍ່ບາບ ແລະ ມີຊີວິດຢູ່ເພື່ອພະເຈົ້າເນາະ. ຖ້າມີຊີວິດຢູ່ເພື່ອພະເຈົ້າ ຖ້າເຮົາຕາຍຕໍ່ບາບແລ້ວເນາະ ເຮົາກໍຕ້ອງເອົາຊະນະຕົວເອງເນາະ ຕ້ອງປະຕິເສດຕົວເອງໄດ້ເນາະ. ອີກຂໍ້ໜຶ່ງ ນີ້ຄືຊີວິດຂອງເປົາໂລເນາະ ໃນຄາລາເຕຍບົດທີ 2 ເນາະ ຄາລາເຕຍບົດທີ 2 ຂໍ້ທີ 20 ລາວບອກວ່າ ຂ້າພະເຈົ້າຖືກຄຶງໄວ້ກັບພະຄຣິດແລ້ວ, ແຕ່ຂ້າພະເຈົ້າກໍຍັງມີຊີວິດຢູ່. ບໍ່ແມ່ນຂ້າພະເຈົ້າເອງມີຊີວິດຢູ່ຕໍ່ໄປ, ແຕ່ພະຄຣິດຕ່າງຫາກທີ່ຊົງມີຊີວິດຢູ່ໃນຂ້າພະເຈົ້າ. ແລະ ຊີວິດຊຶ່ງຂ້າພະເຈົ້າດຳເນີນຢູ່ໃນຮ່າງກາຍຂະນະນີ້, ຂ້າພະເຈົ້າດຳເນີນຢູ່ໂດຍຄວາມເຊື່ອໃນພະບຸດຂອງພະເຈົ້າ ຜູ້ໄດ້ຊົງຮັກຂ້າພະເຈົ້າ ແລະ ໄດ້ຊົງສະຫຼະພະອົງເອງເພື່ອຂ້າພະເຈົ້າ. ໃນຂໍ້ນີ້ພະຄຳພີບອກເຮົາຢ່າງຊັດເຈນວ່າ ອາຈານເປົາໂລກໍບອກວ່າ ຂ້າພະເຈົ້າຖືກຄຶງໄວ້ກັບພະຄຣິດແລ້ວ. ລາວບອກວ່າຊີວິດເກົ່າຂອງລາວຖືກຫ້ອຍ ຖືກຄຶງໄວ້ເທິງໄມ້ກາງເຂນພ້ອມກັບພະເຢຊູ, ແຕ່ລາວຍັງມີຊີວິດຢູ່ຕໍ່ໄປນະ. ແຕ່ລາວຍັງມີຊີວິດຢູ່, ບໍ່ແມ່ນລາວເອງມີຊີວິດຢູ່ຕໍ່ໄປ, ແຕ່ພະຄຣິດຕ່າງຫາກທີ່ມີຊີວິດຢູ່ໃນໂຕລາວ ແລະ ຊີວິດຊຶ່ງລາວມີຢູ່ໃນປັດຈຸບັນນີ້ນະ, ລາວດຳເນີນຢູ່ໂດຍຄວາມເຊື່ອເນາະ ໃນພະບຸດຂອງພະເຈົ້າຜູ້ໄດ້ເສຍສະຫຼະພະອົງເອງເພື່ອລາວ. ສະນັ້ນ ເປົາໂລຈຶ່ງບອກຊັດເຈນວ່າຊີວິດເກົ່າຂອງລາວຕາຍແລ້ວເນາະ, ລາວມີຊີວິດຢູ່ ບໍ່ແມ່ນຊີວິດເກົ່າອີກຕໍ່ໄປ, ແຕ່ເປັນຊີວິດໃໝ່ຕ່າງຫາກເນາະ. ຊີວິດໃໝ່ເປັນຊີວິດທີ່ຟື້ນຂຶ້ນມາຈາກຄວາມຕາຍເນາະ, ຟື້ນຂຶ້ນມາຈາກຄວາມຕາຍ ຄືຄົນທີ່ຕາຍແລ້ວເນາະ ຟື້ນຂຶ້ນມາໃໝ່ ເປັນຄົນໃໝ່ເນາະ. ຄົນເກົ່ານະ ສິ່ງເກົ່າໆໄປໝົດເນາະ. ເພາະໃນ 2 ໂກລິນໂທບົດທີ 5 ຂໍ້ 17 ເພິ່ນບອກວ່າ ເຫດສະນັ້ນ ຖ້າຜູ້ໃດຢູ່ໃນພະຄຣິດ ຜູ້ນັ້ນກໍເປັນຄົນທີ່ຖືກສ້າງໃໝ່ແລ້ວ, ສິ່ງເກົ່າໆກໍລ່ວງໄປ, ເບິ່ງແມ້ ສິ່ງສາລະພັດກາຍເປັນສິ່ງໃໝ່ທັງນັ້ນ. ພະຄຳຂອງພະເຈົ້າໃນຂໍ້ນີ້ບອກວ່າ ຖ້າຜູ້ໃດຢູ່ໃນພະຄຣິດ, ຜູ້ໃດທີ່ເຊື່ອ ແລະ ຢູ່ໃນພະອົງເນາະ, ຄົນທີ່ປ່ຽນແປງ, ສັງເກດເຂົາປ່ຽນເປັນຄົນຖືກສ້າງໃໝ່ນະ. ຄົນນັ້ນເວລາເຊື່ອພະເຈົ້າແລ້ວ ບໍ່ພຽງແຕ່ເຊື່ອພະເຈົ້າແລ້ວຢູ່ໃນບ້ານເນາະ ແລະ ປ່ຽນແປງໄດ້ບໍ່ແນວນັ້ນ? ຂ້າພະເຈົ້າບໍ່ຄ່ອຍເຫັນຜູ້ໃດປ່ຽນ. ຖ້າເຊື່ອພະເຈົ້າແລ້ວ ໂບດກໍບໍ່ໄປ, ພະຄຳພີກໍບໍ່ອ່ານເນາະ, ແມ່ນຫຍັງກໍບໍ່ເຮັດ, ຄົນນັ້ນຈະປ່ຽນຍາກ. ແຕ່ຖ້າຜູ້ໃດຫາກຢູ່ໃນພະຄຣິດ, ຢູ່ໃນພະຄຣິດ, ການຢູ່ໃນພະຄຣິດຄືການຢູ່ໃນ ເພິ່ນບອກວ່າຢູ່ໃນພະອົງເນາະ, ຄຣິສຕະຈັກເປັນຮ່າງກາຍ ເປັນອະໄວຍະວະຂອງພະເຢຊູຄຣິດເນາະ. ຖ້າເຮົາຢູ່ໃນເນາະ, ເວລາຄົນທີ່ເຊື່ອພະເຈົ້າ, ແມ້ແຕ່ຂ້າພະເຈົ້າເອງ ແລະ ກໍຄິດວ່າພວກທ່ານຫຼາຍຄົນກໍຄືຈະເຄີຍມີປະສົບການ. ຢ່າງເຊັ່ນວ່າຫຼາຍຄົນເຊື່ອພະເຈົ້າ, ຕອນທຳອິດກໍຍັງສູບຢາ ຫຼື ກິນເຫຼົ້າຢູ່, ບາງຄົນກໍແຕ່ງໂຕບໍ່ລຽບຮ້ອຍເນາະ. ພໍໄປໂບດປຶບ ກໍແນມເຫັນຄົນອື່ນ, ຢາເຂົາກໍບໍ່ສູບ, ເຫຼົ້າເຂົາກໍບໍ່ກິນ, ເວົ້າຈາເຂົາກໍບໍ່ເວົ້າແນວຄຳບໍ່ດີ, ເຂົາແຕ່ງໂຕລຽບຮ້ອຍ. ເບິ່ງຄົນນັ້ນ ເຫັນຄົນອື່ນແລ້ວກໍ ໂອ້ ຄົນອື່ນ. ແລະ ຫຼັງຈາກນັ້ນຄົນນັ້ນກໍຈະເກີດ ໂອ້ ເກີດປ່ຽນແປງ. ແລະ ບໍ່ພຽງເທົ່ານັ້ນ, ເວລາເຂົາອ່ານພະຄຳຂອງພະເຈົ້າເນາະ, ພະຄຳຂອງພະເຈົ້າກໍຈະຊ່ວຍໃຫ້ເຂົາຮູ້ວ່າຊີວິດເຂົາທີ່ດຳເນີນຢູ່ໃນປັດຈຸບັນນີ້ບໍ່ແມ່ນຊີວິດເກົ່າອີກຕໍ່ໄປ, ແຕ່ເປັນຊີວິດໃໝ່ເນາະ. ເພິ່ນບອກວ່າ ຖ້າຜູ້ໃດຢູ່ໃນພະຄຣິດ, ຜູ້ນັ້ນຖືກສ້າງໃໝ່. ສິ່ງເກົ່າໆ, ນິໄສເກົ່າ, ຄວາມເຊື່ອເກົ່າ, ການປະຕິບັດແບບເກົ່າ ລ່ວງໄປ, ເພິ່ນບອກວ່າ ມັນຫາຍໄປສິ່ງສາລະພັດ ທຸກສິ່ງ, ສິ່ງສາລະພັດນີ້ບໍ່ໄດ້ແມ່ນອັນໜຶ່ງສອງອັນເນາະ, ຫຼາຍຢ່າງກາຍເປັນສິ່ງໃໝ່ທັງນັ້ນເນາະ. ແຕ່ວ່າຄົນນັ້ນຈະຕ້ອງຢູ່ໃນພະຄຣິດເນາະ. ຖ້າວ່າເຊື່ອພະເຈົ້າແລ້ວ ໂອ້ຍ ກໍຢູ່ບ້ານເດີ ໂບດກໍບໍ່ໄປ ອີ່ຫຍັງ ບໍ່ມີທາງທີ່ຈະປ່ຽນໄດ້ເນາະ, ບໍ່ມີທາງທີ່ຈະຕາມພະເຢຊູຄຣິດໄດ້. ສະນັ້ນແຫຼະ ເພິ່ນ ຂໍໂທດ ເພິ່ນຈຶ່ງບອກວ່າ ຖ້າຜູ້ໃດຢາກຈະເອົາຊະນະຕົວເອງ ໃຫ້ຮັບກາງແຂນຂອງຕົນແບກທຸກວັນ ແລະ ຕາມເຮົາມາເນາະ. ໃຫ້ປະຕິເສດຕົວເອງເນາະ ອັນທີໜຶ່ງ. ອັນທີສອງ ພະຄຳພີໄດ້ບອກພວກເຮົາເນາະ ບອກວ່າຕ້ອງແບກກາງແຂນຂອງຕົວເອງທຸກວັນເນາະ ໃນລູກາບົດທີ 9 ຂໍ້ 23. ການແບກກາງແຂນໝາຍຄວາມວ່າແນວໃດ? ເຮົາຈະເອົາກາງແຂນ ເອົາໄມ້ແບບໄມ້ກາງແຂນມາແບກບໍ່? ບໍ່ແມ່ນເນາະ. ການແບກກາງແຂນຢູ່ໃນນີ້ໝາຍເຖິງພາລະໃຈທີ່ເຮົາມີ. ຄຣິສຕຽນເຮົາມີພາລະໃຈ ເຂົາເອີ້ນມີສອງພາລະໃຈສຳຄັນເລີຍ. ອັນໜຶ່ງຄືພາລະໃຈຕໍ່ຕົນເອງ ແລະ ອັນທີສອງພາລະໃຈຕໍ່ຄົນອື່ນ. ຄົນອື່ນນີ້ໝາຍເຖິງພີ່ນ້ອງຄຣິສຕຽນທີ່ເຊື່ອແລ້ວ ແລະ ອີກອັນໜຶ່ງໝາຍເຖິງຄົນທີ່ບໍ່ເຊື່ອນຳເດ້ເນາະ. ເຮົາມີພາລະໃຈ ຄົນທີ່ເຊື່ອແລ້ວເຮົາກໍຕ້ອງມີພາລະໃຈຄືກັນ. ສ່ວນຄົນທີ່ບໍ່ເຊື່ອນັ້ນ ເຮົາກໍຕ້ອງມີພາລະໃຈ. ພາລະໃຈຕໍ່ຕົວເອງນີ້ ພະເຢຊູບອກໃນມັດທາຍບົດທີ 26 ຂໍ້ 41 ພາລະໃຈທີ່ເຮົາຈະຕ້ອງເຮັດແຕ່ລະມື້ຄື ຈົ່ງເຝົ້າລະວັງ ແລະ ອະທິຖານ ເພື່ອທ່ານຈະບໍ່ເຂົ້າໃນການທົດລອງ. ຈິດໃຈພ້ອມແລ້ວກໍຈິງ ແຕ່ເນື້ອໜັງຍັງອ່ອນກຳລັງ. ພະຄຳຂອງພະເຈົ້າໃນຂໍ້ນີ້ບອກວ່າ ຈົ່ງເຝົ້າລະວັງ ແລະ ອະທິຖານເນາະ. ເພິ່ນບອກວ່າແຕ່ລະມື້ຫັ້ນນະ ເຮົາຈະຕ້ອງເຝົ້າລະວັງອະທິຖານຕະຫຼອດເນາະ ຄືພາລະໃຈທີ່ເຮົາມີ ເພື່ອເຮົາຈະບໍ່ເຂົ້າໃນການທົດລອງ. ບາງເທື່ອຈິດໃຈເຮົາພ້ອມເນາະ ແຕ່ວ່າເນື້ອໜັງເຮົາອ່ອນກຳລັງ. ຫຼາຍຄົນຢາກຈະເລີກເຮັດບາບຫຼາຍຢ່າງ ແຕ່ຮູ້ບໍ່ ເນື້ອໜັງອ່ອນກຳລັງເຮັດບໍ່ໄດ້ ເພາະມັນລຶ້ງເຄີຍ ມັນມ່ວນກັບມັນແລ້ວ ມັນໃຊ້ເວລາກັບມັນດົນ ມັນຮັກລະ ໝາຍຄວາມວ່າມັນຝັງເລິກໃນໃຈ ຖ້າຈະໃຫ້ເລີກ ມັນບໍ່ໄດ້ແມ່ນເລື່ອງງ່າຍ. ສະນັ້ນແລ້ວ ພະຄຳຂອງພະເຈົ້າຈຶ່ງບອກໃຫ້ເຮົາອະທິຖານເນາະ. ແລະ ບໍ່ພຽງເທົ່ານັ້ນ ຂໍ້ຕໍ່ໄປເພິ່ນບອກວ່າ 2 ຕີໂມທຽວ ບົດທີ 2 ຂໍ້ 15 ຈົ່ງໝັ່ນສຶກສາຄົ້ນຄວ້າ ເພື່ອສະແດງຕົນເອງໃຫ້ເປັນທີ່ພໍພະໄທພະເຈົ້າ, ເປັນຄົນງານທີ່ບໍ່ຕ້ອງອາຍ, ແຍກແຍະພະວັດຈະນະແຫ່ງຄວາມຈິງນັ້ນໄດ້ຢ່າງຖືກຕ້ອງເນາະ. ພະຄຳຂອງພະເຈົ້າບອກພວກເຮົາ ພາລະໃຈອີກອັນໜຶ່ງ ເຮົາຈະຕ້ອງສຶກສາພະຄຳຂອງພະເຈົ້າ. ຈົ່ງໝັ່ນ ເພິ່ນບອກ ຢ່າຂີ້ຄ້ານ, ຢ່າມັກງ່າຍເນາະ, ໃຫ້ໝັ່ນສຶກສາ. ສຶກສາເພື່ອໃຜ? ເພື່ອໂຕເຮົາເອງນີ້ແຫຼະ. ເພາະວ່າເພິ່ນບອກວ່າ ຈົ່ງໝັ່ນສຶກສາຄົ້ນຄວ້າ ເພື່ອສະແດງຕົນໃຫ້ເປັນທີ່ພໍພະໄທ, ເປັນຄົນງານທີ່ບໍ່ຕ້ອງອາຍ. ຫຼາຍຄົນຮູ້ບໍ່ ເປັນຫຍັງຫຼາຍຄົນຈຶ່ງແຍກບໍ່ໄດ້ວ່າອັນໃດຖືກອັນໃດຜິດ? ເພາະເຂົາບໍ່ໄດ້ສຶກສາຫາຄວາມຈິງ. ເພາະເຂົາຟັງຜູ້ໃດເວົ້າອັນໃດກໍຕາມເຂົາເນາະ, ເຂົາເອີ້ນວ່າຄົນຫູເບົາເນາະ, ບໍ່ໄດ້ພິຈາລະນາວ່າມັນຖືກຫຼືຜິດ. ພໍເຂົາເວົ້າ ໂອ້ ມີເຫດມີຜົນໜ້ອຍໜຶ່ງ ເອີ ແມ່ນໂລດເນາະ. ສະນັ້ນພະຄຳຂອງພະເຈົ້າຈຶ່ງໃຫ້ເຮົາແຍກແຍະອັນໃດຖືກອັນໃດຜິດເນາະ. ແລະ ບໍ່ພຽງເທົ່ານັ້ນ ໃນເຮັບເຣີບົດທີ 10 ຂໍ້ທີ 25 ຊຶ່ງເຮົາເຄີຍປະຊຸມນັ້ນ ຢ່າໃຫ້ຢຸດ ເໝືອນຢ່າງບາງຄົນເຄີຍເຮັດນັ້ນ, ແຕ່ຈົ່ງເຕືອນສະຕິກັນແລະກັນ ແລະ ໃຫ້ຫຼາຍຍິ່ງຂຶ້ນ ເມື່ອທ່ານເຫັນວັນເວລານັ້ນໃກ້ເຂົ້າມາແລ້ວ. ພະຄຳຂອງພະເຈົ້າໃນຂໍ້ນີ້ບອກພວກເຮົາພາລະອີກອັນໜຶ່ງທີ່ເຮົາຕ້ອງເຮັດ ຄືການເຂົ້າຮ່ວມນະມັດສະການ. ໃນຄຣິສຕະຈັກຂອງພວກເຮົາ, ພວກເຮົາມີນະມັດສະການວັນອາທິດໜຶ່ງ ພວກເຮົາມີຢູ່ສາມສີ່ຮອບເນາະ. ຮອບວັນພຸດພວກເຮົາມີເນາະ ຕອນແລງ ເລີ່ມຊ່ວງ 7 ໂມງ 7 ໂມງເຄິ່ງເນາະ. ສ່ວນຮອບວັນເສົາພວກເຮົາມີອະທິຖານ ມີສຶກສາພະຄຳຂອງພະເຈົ້າໜ້ອຍໜຶ່ງ. ສ່ວນວັນອາທິດເນາະ ຕອນເຊົ້າພວກເຮົາກໍເລີ່ມ 10 ໂມງເນາະ ມີໂຮງຮຽນວັນອາທິດ, ຫຼັງຈາກນັ້ນກໍມີເທດສະໜາເນາະ. ສ່ວນຕອນແລງພວກເຮົາກໍມີອີກບ່ອນໜຶ່ງ ຊຶ່ງພະຄຳພີບອກວ່າ ຢ່າໃຫ້ຢຸດເໝືອນຢ່າງບາງຄົນ. ບາງຄົນ ໂອ້ ມື້ອາທິດນີ້ ໂອ້ຍ ຮູ້ສຶກບໍ່ສະບາຍ ບໍ່ໄປເດີອາທິດນີ້. ເຂົາບໍ່ຍອມທີ່ຈະເອົາພາລະ ທີ່ຈະ ເຂົາເອີ້ນວ່າພາລະໃຈທີ່ເຂົາມີຕໍ່ຕົວເອງ ເຂົາກໍຍັງບໍ່ເຮັດ. ຈຶ່ງເຮັດໃຫ້ຊີວິດຄຣິສຕຽນເຂົາບໍ່ຈະເລີນເທົ່າທີ່ຄວນ, ອ່ອນແອເນາະ, ເຂົາເຊື່ອຄົນງ່າຍ. ສະນັ້ນ ຫຼາຍຄົນບອກວ່າ ໂອ້ ມື້ນີ້ເມື່ອຍໜ້ອຍໜຶ່ງກໍບໍ່ໄປແລ້ວເນາະ. ຫຼາຍຄົນອ້າງເຫດຜົນ. ສະນັ້ນ ພະຄຳພີບອກວ່າ ຢ່າໃຫ້ຢຸດເໝືອນບາງຄົນ. ເໝືອນບາງຄົນກໍຄືຄົນເຫຼົ່ານີ້ນີ້ແຫຼະ, ແຕ່ເຮັດໃຫ້ຫຼາຍຂຶ້ນ, ເພາະວ່າວັນເວລານັ້ນໃກ້ເຂົ້າມາແລ້ວ. ເຮົາບໍ່ຮູ້ວ່າພະເຢຊູຈະມາມື້ໃດ, ແຕ່ໃກ້ເຂົ້າມາແລ້ວ ວັນທີ່ພະອົງຈະມາ. ສະນັ້ນ ພາລະໃຈຂອງເຮົາ ຢ່າລືມເນາະ, ອະທິຖານ, ອ່ານພະຄຳພີ, ເຂົ້າຮ່ວມນະມັດສະການ. ໂອເຄ, ຕໍ່ໄປ ພາລະໃຈສຳລັບຜູ້ອື່ນເນາະ. ຜູ້ອື່ນນີ້ ມີຫຍັງແດ່ເນາະ? ໃນກາລາເທຍເນາະ ບົດທີ 6 ຂໍ້ທີ 1 ພີ່ນ້ອງທັງຫຼາຍ ຖ້າຜູ້ໃດຖືກຄອບງຳຢູ່ໃນຄວາມຜິດບາບ ທ່ານຊຶ່ງຢູ່ຝ່າຍພະວິນຍານ ຈົ່ງຊ່ອຍຜູ້ນັ້ນດ້ວຍໃຈອ່ອນສຸພາບ ໃຫ້ເຂົາກັບຕັ້ງຕົວໃໝ່ໂດຍຄິດເຖິງຕົວເອງ ຢ້ານວ່າທ່ານຈະຖືກຊັກຈູງໃຫ້ຫຼົງໄປນຳ. ໃນຂໍ້ທີ 2 ຈົ່ງຊ່ວຍຮັບພາລະຂອງກັນແລະກັນ ທ່ານຈຶ່ງຈະເຮັດໃຫ້ພະລາຊະບັນຍັດຂອງພະຄຣິດສຳເລັດ. ພະຄຳພີບອກວ່າ ຖ້າຜູ້ໃດຫາກຖືກຄອບງຳເນາະ ເຂົາກຳລັງຕົກຢູ່ໃນຄວາມຜິດບາບ ເຂົາກຳລັງເຮັດບາບຢູ່ ເຂົາເປັນຄຣິສຕຽນແລ້ວ ເຊື່ອພະເຈົ້າແລ້ວ ເປັນພີ່ນ້ອງກັນ ເປັນຄອບຄົວນຳກັນ ຢູ່ຄຣິສຕະຈັກດຽວກັບເຮົາເນາະ. ຖ້າເຮົາຫາກເກີດວ່າເຫັນເຂົາ ແລະ ເຮົາທີ່ຢູ່ຝ່າຍວິນຍານ ເພິ່ນບອກ ຈົ່ງຊ່ອຍຜູ້ນັ້ນ ໄປເຕືອນເຂົາ ໄປບອກເຂົາ ໄປໜູນໃຈເຂົາ ເພື່ອຈະໃຫ້ເຂົາກັບຕັ້ງໂຕໃໝ່ ເລີ່ມຕົ້ນໃໝ່ກັບພະເຈົ້າ ເລີກເຮັດບາບ ມາເລີ່ມຕົ້ນຊີວິດໃໝ່ອີກເທື່ອໜຶ່ງ. ແຕ່ວ່າຕ້ອງຄິດເຖິງຕົວເອງນຳເນາະວ່າ ເວລາເຮົາມີກຳລັງພໍທີ່ຈະຊ່ອຍຄົນອື່ນບໍ່? ຖ້າບໍ່ມີກຳລັງພໍ ເຮົາຕ້ອງໄປຫາຄຣິສຕຽນທີ່ຈະເຂັ້ມແຂງກວ່າເຮົາ ເພື່ອຈະໄປບອກເຂົາເນາະ. ອັນນີ້ເພິ່ນບອກວ່າເຮົາຕ້ອງຮັບພາລະເຊິ່ງກັນແລະກັນ ເພາະວ່າອີ່ຫຍັງ? ເຮົາຈຶ່ງຈະເຮັດໃຫ້ພະບັນຍັດຂອງພະເຢຊູສຳເລັດ. ພະເຢຊູໃຫ້ບັນຍັດຂໍ້ດຽວ ຄືການຮັກເຊິ່ງກັນແລະກັນ. ສະນັ້ນ ຖ້າເຮົາບໍ່ຊ່ອຍກັນ ເຮັດແນວໃດເຮົາຈະຮັກກັນ? ສະນັ້ນ ເຮົາຕ້ອງສະແດງຄວາມຮັກຕໍ່ກັນ ແລະ ບໍ່ພຽງແຕ່ຊ່ອຍເຂົາໃຫ້ກັບຕັ້ງຕົວໃໝ່ເທົ່ານັ້ນ. ໃນ 1 ເທສາໂລນິກາ ບົດທີ 5 ຂໍ້ 11 ບອກວ່າ ເຫດສະນັ້ນ ຈົ່ງໜູນໃຈກັນ ແລະ ຕ່າງຄົນຕ່າງຈົ່ງກໍ່ກັນຂຶ້ນຕາມຢ່າງທີ່ທ່ານກຳລັງເຮັດຢູ່ນັ້ນເນາະ. ໃຫ້ໜູນໃຈ ເສີມສ້າງກັນ ກໍ່ກັນຂຶ້ນ ເພິ່ນບອກ ເສີມສ້າງກັນ ແລະ ເວົ້າງ່າຍໆເນາະ ທີ່ເຮົາກຳລັງເຮັດເນາະ ຄືພາລະໃຈຂອງເຮົາ ເຮົາຫຼີກບໍ່ໄດ້. ຖ້າເຮົາເປັນຄຣິສຕຽນ ຖ້າເຮົາບອກວ່າຮັກພະເຢຊູ ເຮົາຫຼີກສິ່ງເຫຼົ່ານີ້ບໍ່ໄດ້ ເຮົາຈະຕ້ອງຊ່ວຍເຫຼືອເຊິ່ງກັນແລະກັນເນາະ. ນີ້ຄືພາລະໃຈທີ່ເຮົາມີຕໍ່ຜູ້ອື່ນທີ່ເປັນຄຣິສຕຽນ. ບັດນີ້ຕໍ່ຊາວໂລກ ໃນໂຣມບົດທີ 1 ຂໍ້ 14 ບອກວ່າ ຂ້າພະເຈົ້າເປັນໜີ້ທັງພວກກຣີກ ແລະ ພວກຊາວປ່າດ້ວຍ, ເປັນໜີ້ທັງພວກສະຫຼາດ ແລະ ຄົນໂງ່ດ້ວຍ. ສະນັ້ນ ຂ້າພະເຈົ້າກໍເຕັມໃຈພ້ອມທີ່ຈະປະກາດຂ່າວປະເສີດແກ່ທ່ານທັງຫຼາຍທີ່ຢູ່ໃນກຸງໂຣມດ້ວຍ. ເພາະວ່າຂ້າພະເຈົ້າບໍ່ມີຄວາມລະອາຍໃນເລື່ອງຂ່າວປະເສີດຂອງພະຄຣິດ, ເພາະວ່າຂ່າວປະເສີດນັ້ນເປັນລິດເດດຂອງພະເຈົ້າ ເພື່ອໃຫ້ທຸກຄົນທີ່ເຊື່ອໄດ້ຮັບຄວາມພົ້ນ, ພວກຢິວກ່ອນ ແລະ ພວກກຣີກດ້ວຍ. ພະຄຳຂອງພະເຈົ້າໃນຂໍ້ນີ້ໄດ້ບອກພວກເຮົາຢ່າງຊັດເຈນ, ພວກເຮົາເປັນໜີ້ຂ່າວປະເສີດ. ພວກເຮົາບໍ່ໄດ້ເປັນໜີ້ມະນຸດ, ພວກເຮົາເປັນໜີ້ພະເຢຊູຄຣິດ. ເປັນຫຍັງຈະເວົ້າເປັນໜີ້? ເຮົານີ້ເປັນໜີ້ບາບ, ເຮົາສົມຄວນຈະຕົກນະລົກ, ແຕ່ພະເຢຊູຄຣິດໄດ້ມາໃຊ້ໜີ້ຂອງພວກເຮົາ, ໄດ້ເອົາພະໂລຫິດ, ໄດ້ເອົາຊີວິດຂອງພະອົງມາຈ່າຍໜີ້ບາບຂອງພວກເຮົາແທນ. ສະນັ້ນພວກເຮົາຈຶ່ງຕົກເປັນໜີ້ຂອງພະອົງ, ຕົກເປັນໜີ້ໃນເລື່ອງການປະກາດຂ່າວປະເສີດໃຫ້ກັບຄົນທີ່ຍັງບໍ່ຮູ້ຈັກພະເຈົ້າ, ໃຫ້ກັບຄົນທີ່ຍັງບໍ່ຮູ້ຈັກພະເຢຊູຄຣິດຜ່ານທາງຊີວິດສ່ວນຕົວ, ເພື່ອໃຫ້ເຂົາໄດ້ຮູ້. ອາຈານເປົາໂລບອກວ່າລາວເປັນໜີ້ທັງຄົນສະຫຼາດ ແລະ ຄົນໂງ່. ສະນັ້ນລາວຕ້ອງເຕັມໃຈພ້ອມທີ່ຈະໃຊ້ໜີ້ຂອງລາວ. ຄວາມຈິງຂ້າພະເຈົ້າບໍ່ໄດ້ຈົດໃນໜັງສືເພງສັນລະເສີນບົດທີ 37 ຂໍ້ 21 ເພິ່ນບອກວ່າ ຄົນທີ່ເປັນໜີ້ແລ້ວບໍ່ໃຊ້ໜີ້ນັ້ນເປັນຄົນຊົ່ວ. ສະນັ້ນຖ້າບໍ່ຢາກໃຫ້ພະເຢຊູເວົ້າວ່າເຮົາຊົ່ວ, ໃຫ້ເຮົາປະກາດຂ່າວປະເສີດເນາະ, ໃຊ້ໜີ້ຂອງເຮົາເນາະ, ເພາະວ່າພະອົງມອບພາລະນີ້ໃຫ້ກັບເຮົາ. ເປັນໜ້າທີ່ອັນຍິ່ງໃຫຍ່ທີ່ເຮົາຈະຕ້ອງໄປບອກຄົນອື່ນເລື່ອງຂ່າວປະເສີດຄວາມລອດ, ໃຫ້ຄົນຫຼຸດພົ້ນຈາກອຳນາດຂອງພະຍາມານ ແລະ ໄດ້ໄປສະຫວັນເນາະ. ພວກເຮົາເປັນໜີ້ ຈະຕ້ອງໃຊ້ໜີ້ເນາະ, ເພື່ອພະເຈົ້າຈະບໍ່ໄດ້ບອກວ່າເຮົາເປັນຄົນຊົ່ວ. ໂອເຄ, ນີ້ຄືປະການທີສອງເນາະ. ເພິ່ນບອກວ່າ ຖ້າຢາກຈະຕາມພະເຢຊູຄຣິດ ຕ້ອງແບກກາງແຂນຂອງຕົນທຸກມື້ເລີຍ. ບໍ່ແມ່ນທຸກເດືອນທຸກປີ, ບໍ່ແມ່ນປີໜຶ່ງເທື່ອໜຶ່ງ, ບໍ່ແມ່ນ, ທຸກມື້. ແລະ ອັນສຸດທ້າຍເພິ່ນບອກ ແລະ ຕາມພະເຢຊູ. ພີ່ນ້ອງທີ່ຮັກ, ສິ່ງເຫຼົ່ານີ້ແຫຼະເປັນສິ່ງທີ່ສຳຄັນເນາະ. ການຕາມພະເຢຊູຄຣິດ ເຮົາບໍ່ພຽງແຕ່ເຮົາຕ້ອງເອົາຊະນະຕົວເອງ, ປະຕິເສດຕົວເອງເນາະ, ເຮົາແບກກາງແຂນ, ແຕ່ອັນໜຶ່ງເຮົາຈະຕ້ອງກ້າວອອກໄປ ຄືການຕາມພະເຢຊູ. ການຕາມພະເຢຊູຄືການເສຍສະຫຼະ. ການເສຍສະຫຼະ ມີຫຍັງແດ່ທີ່ເຮົາຄວນເສຍສະຫຼະ? ໃນລູກາບົດທີ 14 ຂໍ້ທີ 26 ເພິ່ນບອກວ່າ ຖ້າຜູ້ໃດມາຫາເຮົາ ແລະ ບໍ່ຊັງພໍ່ແມ່, ລູກເມຍ, ລູກພັນລະຍາເນາະ, ລູກພັນລະຍາ ແລະ ພີ່ນ້ອງຊາຍຍິງ, ແມ່ນທັງຊີວິດຂອງຕົນເອງດ້ວຍ, ຜູ້ນັ້ນຈະເປັນສາວົກຂອງເຮົາບໍ່ໄດ້. ຜູ້ໃດບໍ່ໄດ້ແບກກາງແຂນຂອງຕົນຕາມເຮົາມາ, ຜູ້ນັ້ນຈະເປັນສາວົກຂອງເຮົາບໍ່ໄດ້ເນາະ. ຜູ້ໃດ ໃນຄວາມຈິງພະເຢຊູຄຣິດນະບອກນະ, ຖ້າຜູ້ໃດມາຫາພະອົງ, ຕາມພະອົງນະ ແລະ ບໍ່ຊັງພໍ່ແມ່, ລູກເມຍ, ພີ່ນ້ອງ, ແມ້ແຕ່ຊີວິດຕົວເອງ ຈະເປັນສາວົກຂອງເພິ່ນບໍ່ໄດ້. ອ້າວ ແມ່ນຫຍັງພະເຢຊູຄືບອກໃຫ້ເຮົາຊັງພໍ່ແມ່ ຍາດຕິພີ່ນ້ອງ ແມ້ແຕ່ລູກເມຍ ແມ້ແຕ່ຊີວິດຕົວເອງ? ແມ່ນແທ້ບໍ່? ພະເຢຊູບອກໃຫ້ເຮົາຊັງແທ້ບໍ່ພໍ່ແມ່? ຄືກັບເຄີຍໄດ້ຍິນຫຼາຍຄົນເວົ້າວ່າ ພະເຢຊູບອກໃຫ້ຊັງພໍ່ແມ່ ບໍ່ໃຫ້ຮັກພໍ່ແມ່. ບາງເທື່ອເຂົາອາດຈະເຂົ້າໃຈຜິດເນາະ. ໃນຂໍ້ນີ້ ພະເຢຊູຕ້ອງການໃຫ້ເຮົາຮູ້ວ່າ ຖ້າຜູ້ໃດໃຫ້ພໍ່ແມ່ເປັນທີໜຶ່ງໃນການທີ່ຕາມພະອົງນະ, ຖ້າຜູ້ໃດໃຫ້ພໍ່ແມ່ເປັນທີໜຶ່ງ ຫຼືລູກ ຫຼືເມຍ ຫຼືພີ່ນ້ອງ ຫຼືແມ້ແຕ່ຕົວເອງ, ຜູ້ນັ້ນກໍຈະຕາມພະອົງຍາກ, ຕາມພະອົງໄປບໍ່ໄດ້. ຢ່າງເຊັ່ນວ່າໄປຫາພໍ່ແມ່, ພໍ່ແມ່ເອີຍ, ເຮົາຈະຖວາຍຕົວຮັບໃຊ້ພະເຈົ້າ, ພໍ່ແມ່ຊິວ່າຈັ່ງໃດ? ພໍ່ແມ່ວ່າ ໂອ້ຍ ລູກເອີຍ ຢ່າເດີ, ເຈົ້າເປັນຄຣິສຕຽນ ພໍ່ແມ່ກໍດີໃຈນຳແລ້ວ, ບໍ່ວ່າຫຍັງແລ້ວ, ແຕ່ເຈົ້າຢ່າໄປຮຽນພະຄຳພີ, ເຈົ້າຢ່າຮັບໃຊ້ພະເຈົ້າເລີຍລູກເອີຍ, ເຈົ້າເຮັດອັນອື່ນກໍໄດ້, ຮັບໃຊ້ພະເຈົ້າມີຫຼາຍແບບ. ບາງຄົນເວົ້າແນວນີ້. ຮູ້ບໍ່ ມີອາຈານ ຖ້າຜູ້ໃດເຄີຍໄດ້ຍິນອາຈານສັນສຸກເນາະ ຢູ່ໂຄລາດເນາະ, ກ່ອນທີ່ລາວເປັນຕຳຫຼວດເນາະ, ລາວມາເຊື່ອພະເຈົ້າ ແລ້ວລາວກໍຮູ້ວ່າພະເຈົ້າເອີ້ນລາວ, ຮູ້ວ່າພະເຈົ້າເອີ້ນໃຫ້ລາວມາຮັບໃຊ້ພະເຈົ້າ, ລາວກໍເລີຍລາອອກຈາກຕຳຫຼວດ. ຄວາມຈິງແລ້ວ ພໍ່ແມ່ ຕອນທີ່ລາວລາອອກ ລາວໄປບ້ານເນາະ, ໄປບອກພໍ່ແມ່ນີ້ ຕອນແລກກໍທຳໃຈບໍ່ໄດ້ເນາະ, ບໍ່ກ້າບອກ, ບອກອ້ອມໆເນາະ. ພໍ່ແມ່ຮູ້ແນວໃດ? ເຂົາບອກວ່າອາຈານປະດິດກັບອາຈານສັນສຸກນີ້ໄປ, ເຂົາຮູ້ທັນເນາະ, ເຂົາບອກວ່າ ລູກເອີຍ ເຈົ້າເປັນຄຣິສຕຽນນັ້ນ ພໍ່ແມ່ກໍບໍ່ເວົ້າຫຍັງດອກລູກເອີຍ, ເຈົ້າຢາກເຮັດວຽກ ເຈົ້າຢາກມີສ່ວນຮັບໃຊ້ ເຈົ້າເຮັດຫຍັງກໍໄດ້, ແຕ່ຢ່າລາອອກຕຳຫຼວດ. ກວ່າຈະໄດ້ເປັນຕຳຫຼວດມານີ້ ພໍ່ແມ່ຕ້ອງເສຍເງິນເທົ່າໃດ? ເປັນຕຳຫຼວດມີທັງກຽດ ມີທັງອີ່ຫຍັງ. ໂອ້ຍ ລູກເອີຍ ຢ່າລາອອກເທາະ. ແຕ່ລາວລາແລ້ວເນາະ, ລາວໄປບອກນຳຫຼັງ. ຮູ້ບໍ່ ໃນຄືນນັ້ນ ອາຈານປະດິດເຄີຍເວົ້າໃຫ້ຟັງວ່າ ເຂົາບໍ່ໃຫ້ລາວນອນເຮືອນເລີຍ, ເພາະວ່າເຂົາບອກວ່າລາວຫັ້ນເປັນເຫດໃຫ້ອ້າຍ ໃຫ້ລູກຂອງເຂົາຕ້ອງລາອອກຈາກການເປັນຕຳຫຼວດ. ຮູ້ບໍ່ ສິ່ງທີ່ລາວເຮັດນະ ບໍ່ແມ່ນອາຈານປະດິດ, ບໍ່ແມ່ນໃຜ, ແຕ່ເປັນເພາະພະເຢຊູຄຣິດ. ລາວຮູ້ວ່າການໄດ້ຮັບໃຊ້ພະເຈົ້າ, ການຮັບໃຊ້ພະເຢຊູຄຣິດ ຄືວຽກທີ່ຍິ່ງໃຫຍ່ກວ່າ. ຕຳຫຼວດດີບໍ່? ດີ, ແຕ່ການຮັບໃຊ້ພະເຈົ້າຍິ່ງໃຫຍ່ກວ່າ. ຫຼາຍຄົນຢາກຈະມີຊີວິດທີ່ດີເນາະ, ການມີຊີວິດທີ່ດີ ການມີຄອບຄົວທີ່ອົບອຸ່ນ, ການມີເຮືອນເນາະ, ການມີລົດໃຫຍ່ຂີ່, ການມີແບບວຽກດີເງິນດີຊະ, ເວົ້າໝົດເນາະ, ພໍກຸມຄອບຄົວເນາະ. ຫຼາຍຄົນຢາກຈະມີຊີວິດແນວນັ້ນ, ແຕ່ມີນ້ອຍຄົນທີ່ຢາກຈະມີຊີວິດທີ່ຍິ່ງໃຫຍ່. ຊີວິດຍິ່ງໃຫຍ່ກໍຄືຊີວິດການທີ່ມີຊີວິດທີ່ພະເຈົ້າໃຊ້ເຮົາເປັນເຄື່ອງມືຂອງພະເຈົ້າເນາະ. ສະນັ້ນພະເຢຊູຄຣິດຈຶ່ງບອກວ່າ ຖ້າຜູ້ໃດຢາກຈະຕາມພະອົງໃຫ້ເສຍສະຫຼະເນາະ. ເສຍສະຫຼະນີ້ ພະເຢຊູບໍ່ໄດ້ບອກໃຫ້ຊັງພໍ່ແມ່ດອກ. ມາເບິ່ງຄຳຕອບທີ່ແທ້ຈິງເນາະ ໃນມັດທາຍບົດທີ 10 ຂໍ້ 37 38. ພະເຢຊູບອກວ່າ ຜູ້ໃດທີ່ຮັກພໍ່ແມ່ຫຼາຍກວ່າຮັກເຮົາ ກໍບໍ່ສົມກັບເຮົາ, ແລະ ຜູ້ໃດຮັກລູກຊາຍຍິງຫຼາຍກວ່າເຮົາ ຜູ້ນັ້ນກໍບໍ່ສົມກັບເຮົາ, ແລະ ຜູ້ໃດທີ່ບໍ່ຮັບເອົາກາງແຂນຂອງຕົນຕາມເຮົາໄປ ຜູ້ນັ້ນກໍບໍ່ສົມກັບເຮົາ. ເຫັນບໍ່? ອັນນີ້ຄືຄຳຕອບທີ່ຊັດເຈນເລີຍ. ພະເຢຊູຄຣິດບໍ່ໄດ້ບອກໃຫ້ຊັງພໍ່ຊັງແມ່ດອກ. ອ່ານບ່ອນດຽວແລ້ວເຮົາຈະມາຕັດສິນບໍ່ໄດ້ເນາະ. ເຮົາເບິ່ງຢູ່ໃນນີ້ ພະອົງບອກວ່າ ຖ້າຜູ້ໃດຮັກພໍ່ແມ່ຫຼາຍກວ່າຮັກເພິ່ນ, ຮັກລູກຮັກເມຍຫຼາຍກວ່າຮັກພະເຢຊູຄຣິດເນາະ ແລະ ບໍ່ໄດ້ແບກກາງເຂນຂອງຕົວເອງໄປນຳ, ຜູ້ນັ້ນຈະຕາມພະອົງ, ຈະເປັນສາວົກຂອງພະອົງບໍ່ໄດ້ເດັດຂາດ. ຫຼາຍຄົນຮູ້ບໍ່ ເຂົາຢາກຮັບໃຊ້ພະເຈົ້າ, ແຕ່ເພາະວ່າເຂົາ ລູກເມຍເນາະ ເປັນທີໜຶ່ງ, ລູກເມຍບໍ່ຍອມ ບໍ່ເຫັນດີ ເຂົາກໍເລີຍບໍ່ໄດ້ຮັບໃຊ້ພະເຈົ້າ. ຫຼືບາງຄົນຮັບໃຊ້ພະເຈົ້າໜ້ອຍໜຶ່ງເນາະ, ລູກເມຍຂັດ, ລູກເມຍຄຸມຢູ່ໃນເຮືອນເນາະ, ແທນທີ່ພະເຈົ້າຈະເປັນທີໜຶ່ງ, ບັດເມຍເປັນທີໜຶ່ງ, ລູກເປັນທີສອງ, ລູກເມຍເວົ້າອີ່ຫຍັງກໍເຮັດຕາມໝົດນັ້ນ, ຄົນນັ້ນກໍຈະຕາມພະເຢຊູຄຣິດບໍ່ໄດ້ເຊັ່ນດຽວກັນເນາະ. ການຕາມພະອົງນີ້ຄືການເສຍສະຫຼະເນາະ, ເສຍສະຫຼະທັງພໍ່ແມ່ ທັງລູກ ທັງເມຍ ແບບອາຈານເປໂຕ. ບໍ່ແມ່ນໃຫ້ຖິ້ມລູກຖິ້ມເມຍແລ້ວໄດ້ບໍ່ສົນໃຈ, ພະເຈົ້າກໍບໍ່ໄດ້ບອກແນວນັ້ນເນາະ. ແຕ່ຄຳວ່າເສຍສະຫຼະເນາະ, ເຮົາຕ້ອງພ້ອມທີ່ຈະໃຫ້ພະເຈົ້າເປັນທີໜຶ່ງເນາະ, ບໍ່ແມ່ນພະເຈົ້າເອີ້ນໄປໃສກໍບໍ່ໄປເນາະ, ຫຼືບໍ່ແມ່ນວ່າໄປໃສກໍຖິ້ມລູກຖິ້ມເມຍເລີຍ ໄປເອົາເມຍໃໝ່ ຫຼືປະລູກປະເມຍເລີຍ, ລູກເມຍຊິກິນອີ່ຫຍັງບໍ່ສົນໃຈ, ອັນນັ້ນກໍບໍ່ແມ່ນ. ສັງເກດ ຖ້າເຮົາເສຍສະຫຼະແລ້ວ ເຮົາຈະໄດ້ອີ່ຫຍັງແດ່? ຄວາມຈິງແລ້ວມີນ້ອຍຫຼາຍທີ່ພະເຢຊູບອກເນາະ, ຊຶ່ງມື້ນີ້ຫວັງວ່າທຸກຄົນຈະດີໃຈເນາະກັບຄຳນີ້ນີ້, ຫຼາຍຄົນຈະດີໃຈແນ່ນອນ. ໃນມາລະໂກບົດທີ 10 ຂໍ້ທີ 29 30. ພະຄຳພີບອກວ່າ ແຕ່ທຸກຄົນຈະບໍ່ມັກອັນໜຶ່ງເນາະ. ພະເຢຊູຕັດຕອບວ່າ ເຮົາບອກຄວາມຈິງແກ່ທ່ານວ່າ ຖ້າຜູ້ໃດໄດ້ສະຫຼະບ້ານ ຫຼື ພີ່ນ້ອງຊາຍຍິງ ຫຼື ພໍ່ ຫຼື ແມ່ ເມຍ ຫຼື ລູກ ຫຼື ໄຮ່ນາ ເພາະເຫັນແກ່ເຮົາ ແລະ ຂ່າວປະເສີດນັ້ນ. ພະເຢຊູບອກເນາະ ຖ້າຜູ້ໃດສະຫຼະພໍ່ແມ່ ລູກເມຍ ຫຼື ໄຮ່ນາ ຫຼື ພີ່ນ້ອງ ຫຼື ເພາະເຫັນແກ່ເພິ່ນຫັ້ນນະ ຕິດຕາມເພິ່ນ ເພາະເຫັນຂ່າວປະເສີດ ໃນເວລານີ້ຜູ້ນັ້ນຈະໄດ້ຮັບຕອບແທນເທົ່າໃດນີ້? 100 ເທົ່າ ເພິ່ນວ່າ. ໂອ້ 100 ເທົ່າ ຄືຫຍັງ? ຄືບ້ານ ພີ່ນ້ອງຊາຍຍິງ ແມ່ ລູກ ແລະ ໄຮ່ນາ ທັງຈະຖືກການຂົ່ມເຫງ ແລະ ໃນໂລກໜ້າຈະໄດ້ຊີວິດນິລັນດອນ. ຄິດວ່າຫຼາຍຄົນບໍ່ມັກຄຳທາງທ້າຍເນາະ. ພະເຢຊູຄຣິດບອກວ່າຈະໄດ້ຮັບຕອບແທນ 100 ເທົ່າ. ບ້ານ ພີ່ນ້ອງກໍຈະມີເພີ່ມຂຶ້ນເນາະ, ແມ່ ລູກ ອີ່ຫຍັງ ພະເຈົ້າຈະເພີ່ມຂຶ້ນ. ຄົນທີ່ຢູ່ໃນຄອບຄົວຂອງຄວາມເຊື່ອມີຢູ່ທົ່ວໂລກ. ຜູ້ໃດເຊື່ອ ເຮົາໄປປະເທດໃດເນາະ ກໍມີພີ່ນ້ອງເຮົາຢູ່ຫັ້ນ. ນີ້ຄືພະເຈົ້າສັນຍາເດ້, ພະເຢຊູຄຣິດສັນຍາວ່າຈະໃຫ້, ແຕ່ເຮົາຕ້ອງຕາມເນາະ, ເຮົາຕ້ອງມີຂໍ້ 1 2 3. ແຕ່ວ່າເພິ່ນບອກທັງຈະຖືກຂົ່ມເຫງນຳ. ໂອ້ ອັນນີ້ຄືບໍ່ຄ່ອຍມັກປານໃດ, ພະອົງແຖມ. ອັນນີ້ບໍ່ຄ່ອຍມັກປານໃດຂອງແຖມເນາະ, ເພາະວ່າຈະຖືກຂົ່ມເຫງ. ຊຶ່ງອາຈານເປົາໂລບອກໃນບົດ 2 ຕີໂມທຽວ ບົດທີ 3 ຂໍ້ 2 ແທ້ຈິງທຸກຄົນທີ່ປາດຖະໜາຈະດຳເນີນຊີວິດຕາມທາງຂອງພະເຈົ້າໃນພະເຢຊູຄຣິດຈະຖືກກົດຂີ່ຂົ່ມເຫງ. ທຸກຄົນທີ່ປາດຖະໜາທີ່ຈະຕາມພະເຢຊູຄຣິດ ຫຼີກເວັ້ນບໍ່ໄດ້, ການຂົ່ມເຫງຈະຕ້ອງເກີດຂຶ້ນຢ່າງແນ່ນອນເນາະ. ເຮົາມັກຫຼືບໍ່ມັກ ບໍ່ສຳຄັນເນາະ, ແຕ່ສິ່ງສຳຄັນຄືມັນຈະຕ້ອງເກີດຂຶ້ນແນ່ນອນ ຖ້າເຮົາປາດຖະໜາທີ່ຈະຕາມພະເຢຊູຄຣິດ. ແລະ ຂໍ້ສຸດທ້າຍ, ແຕ່ວ່າພີ່ນ້ອງ, ຖ້າເຮົາຖືກຂົ່ມເຫງ, ພະເຢຊູສັນຍາວ່າ ຈົ່ງຊື່ນຊົມດີຢ່າງເຫຼືອລົ້ນ, ເພາະວ່າບຳເໜັດຂອງທ່ານມີບໍລິບູນໃນສະຫວັນ, ເພາະເຂົາໄດ້ຂົ່ມເຫງພວກຜູ້ທຳນາຍທັງຫຼາຍທີ່ຢູ່ກ່ອນທ່ານເຊັ່ນກັນ. ຄຳໜູນໃຈທີ່ເປັນຕາຟັງເນາະນີ້, ພະເຢຊູບອກວ່າ ຖ້າຜູ້ໃດຖືກຂົ່ມເຫງໃຫ້ດີໃຈ. ມີບ່ອນໜຶ່ງບອກໃຫ້ເຕັ້ນໂລດເລີຍ, ໃຫ້ເຕັ້ນເລີຍ, ເພາະບຳເໜັດຂອງເຮົາມີບໍລິບູນ. ພະເຈົ້າຈະຕຽມບຳເໜັດໃຫ້ກັບທຸກຄົນທີ່ຖືກຂົ່ມເຫງເນາະ. ພະອົງໃຫ້ບຳເໜັດຫຼາຍສຳລັບຄົນທີ່ຖືກຂົ່ມເຫງ, ເຖິງເຮົາຈະບໍ່ມັກກໍຕາມເນາະ, ແຕ່ວ່າພະເຈົ້າຈະ ອັນນີ້ຄືຫຼາຍເທື່ອພວກເຮົາກໍຖືກຂົ່ມເຫງເນາະ, ເພາະຄົນທີ່ຂົ່ມເຫງພວກເຂົາບໍ່ເຂົ້າໃຈ. ພວກເຂົາຄິດວ່າພວກເຮົາເອົາສາສະໜາຕ່າງປະເທດມາເຜີຍແຜ່ ຫຼື ພວກເຮົາຖິ້ມບັນພະບຸລຸດ ຖິ້ມພໍ່ຖິ້ມແມ່. ເຂົາບໍ່ເຂົ້າໃຈ. ແຕ່ວ່າພວກເຮົາເຊື່ອບໍ່ແມ່ນສາສະໜາ, ເຊື່ອພະເຢຊູທີ່ລອດລະໄປສະຫວັນເນາະ, ທີ່ຈະພົ້ນຈາກນະລົກບຶງໄຟ, ຊຶ່ງບໍ່ມີສາສະໜາໃດໃນໂລກຊ່ອຍເຮົາໄດ້ນອກຈາກພະເຢຊູຄຣິດເນາະ. ສະນັ້ນແລ້ວ ການຕາມພະເຢຊູຄຣິດຈຶ່ງເປັນສຳຄັນທີ່ສຸດໃນຊີວິດຂອງເຮົາເນາະ. ເຮົາຈະຕ້ອງເອົາຊະນະຕົວເອງເນາະ, ປະຕິເສດຕົວເອງ, ແບກກາງເຂນ ແລະ ຕາມພະອົງເນາະ. ຂໍພະເຈົ້າອວຍພອນ. ພົບກັນໃໝ່ສຳລັບໂອກາດໜ້າ. ສຳລັບມື້ນີ້ ຂໍໃຫ້ພີ່ນ້ອງໄດ້ພົບສັນຕິສຸກ ແລະ ຄວາມຊື່ນຊົມດີ ແລະ ໄດ້ຮັບພະພອນຕະຫຼອດໄປ.